ະຖານທີ່ທ່ອງທ່ຽວເຂດອ່າງນ້ຳງື່ມ 1 ຈະເປີດຢ່າງເປັນທາງການໃນວັນທີ 3 ທັນວາ ປີ 2024 ທີ່ຈະມາເຖິງນີ້. ທ່ານ ດາວເຮືອງ ນັນທະວົງ ຮອງເຈົ້າແຂວງວຽງຈັນ ໄດ້ໃຫ້ສຳພາດໃນວັນທີ 28 ພະຈິກ 2024 ນີ້ວ່າ ການກໍ່ສ້າງໂຄງການປັບປຸງ ແລະ ພັດທະນາພື້ນຖານໂຄງລ່າງ ສິ່ງອຳນວຍຄວາມສະດວກຢູ່ສະຖານທີ່ທ່ອງທ່ຽວເຂດອ່າງນ້ຳງື່ມ 1 ມາຮອດປັດຈຸບັນແມ່ນໄດ້ສຳເລັດການກໍ່ສ້າງແລ້ວ 100% ເຊິ່ງໄດ້ມີການກະກຽມພິທີມອບຮັບ ແລະ ເປີດນຳໃຊ້ຢ່າງເປັນທາງການໃນວັນທີ 3 ທັນວາ 2024 ທີ່ຈະມາເຖິງນີ້. ສຳລັບການກະກຽມເປີດງານ ແມ່ນຈະໄດ້ປະສານສົມທົບກັບຄະນະກຳມະການຂັ້ນແຂວງ ຂໍອະນຸມັດຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ການກະກຽມພິທີມອບຮັບ ແລະ ເປີດນຳໃຊ້ສະຖານທີ່ທ່ອງທ່ຽວໜ້າເຂື່ອນນ້ຳງື່ມ 1 ແລະ ພາຍໃນງານຈະມີການສະແດງສິລະປະວັນນະຄະດີ, ວາງສະແດງສິນຄ້າ, ການບໍລິການທ່ອງທ່ຽວ ແລະ ສິນຄ້າໂອດອບ. ຄາດວ່າຈະມີແຂກທີ່ຖືກເຊີນນັບແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ, ນັບທັງພາກລັດ ແລະ ພາກທຸລະກິດເຂົ້າຮ່ວມປະມານ 400 ກວ່າຄົນ. ທ່ານ ຄຳຟອງ ພັນປະດິດ ປະທານບໍລິສັດຄຳຟອງກຣຸບ ຈຳກັດພຽງຜູ້ດຽວ ໃນນາມຜູ້ຮັບເໝົາກໍ່ສ້າງ ກ່າວວ່າ ໂຄງການດັ່ງກ່າວເລີ່ມລົງມືກໍ່ສ້າງມາຕັ້ງແຕ່ວັນທີ 1 ກໍລະກົດ ປີ 2021 ລວມເປັນມູນຄ່າທັງໝົດໃນສັນຍາ 5,330,799 ໂດລາສະຫະລັດ. ມາຮອດປັດຈຸບັນແມ່ນສຳເລັດແລ້ວ 100% ແລະ ຈະມີພິທີມອບຮັບຢ່າງເປັນທາງການໃນວັນທີ 3 ທັນວາ ປີ 2024 ທີ່ຈະມາເຖິງນີ້.